ກໍຄືແບບຕຳຕອນເຊົ້ານີ້ຈະໄດ້ມາຕອນແລງ, ຄັນຕຳຕອນແລງກໍມາຕອນເຊົ້າມື້ອື່ນ. ຄືທາງນັ້ນກໍຈະເປັນພູເຂົາເບິດລຽບໃນໝູ່ບ້ານ. ສາວສຸກໄປໃສ? ສະຫວັນ. ໄປສະຫວັນແລ້ວ? ແມ່ນໄປເອົາຜົວບໍ່? ຢູ່ເຮືອນກໍບໍ່ມີຜົວເນາະ ໄປຫາຜົວ. ນີ້ສາວສຸກໄປຫາຜົວແລ້ວເດີທຸກຄົນເດີ. ທຸກຄົນ ອັນນີ້ຄືພາບບັນຍາກາດໃນໝູ່ບ້ານເດີທຸກຄົນເດີ. ອັນນີ້ຄືບັນຍາກາດໃນໝູ່ບ້ານເດີທຸກຄົນ. ຕອນແລງໆ ບ່າວວົງກໍເລາະໃນໝູ່ບ້ານກ່ອນທຸກຄົນ. ດົນແລ້ວບໍ່ໄດ້ເລາະບັນຍາກາດໝູ່ບ້ານ. ໂອ້ ທາງນັ້ນກໍສູບນ້ຳຢູ່. ເບິ່ງ ໄປເບິ່ງເຂົາເຈົ້າສູບນ້ຳ. ໂອ້ ສະອອນເປັດນີ້ເດ້ທຸກຄົນ. ສະອອນເປັດ ມີແຕ່ຕຸດຕຸ້ຍໆ. ມື້ນີ້ມາເລາະບັນຍາກາດໃນໝູ່ບ້ານທຸກຄົນ ໃນໝູ່ບ້ານຕາລີງ ຄືບັນຍາກາດມ່ວນເລີຍ. ກໍຊິເລາະບັນຍາກາດມື້ນີ້ແຫຼະ ບໍ່ຮູ້ວ່າຊິພໍ້ຜູ້ສາວຫຼືບໍ່. ໄດ້ຕາໄນກະ ເຈົ້າເກມ ເກມຫຍັງນີ້ນີ້? ຮະ? ຫຼິ້ນເກມທຸກຄົນ. ບໍ່ມີສັນຍານເດ້ຢູ່ນີ້ເນາະ. ເບິ່ງບໍ່ສັນຍານ? ເອົາສັນຍານ. ບໍ່ມີສັນຍານ. ຫຼິ້ນເກມບໍ່ມີສັນຍານ. ໝູ່ບ້ານນີ້ມີແຕ່ເຮືອນໄມ້ເດີທຸກຄົນເດີ. ເປັນໝູ່ບ້ານທີ່ວ່າ ໃນການເຮັດເຮືອນເຮັດຊານນີ້ບໍ່ອຶດໄມ້ທຸກຄົນ. ໄມ້ເຮັດເຮືອນເຮັດຊານ ໄມ້ເຮັດອັນນ່າຮົ້ວ. ນີ້ມີແຕ່ຫຼັງຄານີ້ແຫຼະ ກໍຄືແບບຍັງເປັນດັ້ງເດີມຢູ່ນະ ເປັນແບບສະໄໝບູຮານຢູ່. ໂອ້ ບັນຍາກາດແບບສີມ່ວນໆ ລົມພັດນະມື້ນີ້ ມັນເຮັດຄືວ່າຝົນຊິຕົກນີ້ແຫຼະທຸກຄົນເດີ. ທາງນີ້ກໍຈະເປັນທົ່ງນາເດ້ ເບິ່ງ ຊິເລາະບັນຍາກາດໃນໝູ່ບ້ານ. ເປັນທົ່ງນາ ມັນຢູ່ກັບ ຕິດກັບບ້ານເລີຍ. ນີ້ເຫັນບໍ່? ທາງນີ້ກໍຈະເປັນທົ່ງນາເດ້. ນີ້ທຸກຄົນ ເສັ້ນທາງນີ້ກໍເປັນເສັ້ນທາງທີ່ເຂົາເຈົ້າໄປນາ ເຫັນບໍ່? ເສັ້ນທາງໄປນາ ປ້າ ທົ່ງນາທຸກຄົນ. ນີ້ນ້ຳອັນນີ້ ໂອ້ ນ້ຳມີປາເດ້ ນ້ຳນີ້ນະ. ເປັດ ນີ້ທົ່ງນາ ທາງນັ້ນກໍຈະເປັນພູເຂົາເດ້ທຸກຄົນເອີຍ. ໂອ້ ມ່ວນໆ. ອັນນີ້ກົກ ອັນນ່າ ກົກຂີ້ເຫຼັກທຸກຄົນ ກົກຂີ້ເຫຼັກທີ່ ອັນນ່າ ດັກແດ້ມັກກິນ. ແຕ່ວ່າໃນໝູ່ບ້ານ ບ້ານນີ້ນະ ຈັກມີຫຼືບໍ່ ກໍຍັງບໍ່ທັນໄດ້ຮູ້. ແຕ່ວ່າບ້ານອື່ນນະ ເປັນເບິດຂີ້ເຫຼັກ ຖ້າວ່າມັນມີກົກຂີ້ເຫຼັກ. ອັນນີ້ກໍມາປູກອັນນ່າ ຢາງໂບ່ງເດ້ ເຫັນບໍ່? ໂອ້ ກາເບ້ຍຢາງໂບ່ງ ກໍຊິໄປປູກປີນີ້ແຫຼະ. ຈັກຫຼອກອະ? ອໍ ເພິ່ນຕຳໝາກເຜັດທຸກຄົນ ຕຳໝາກເຜັດ ຊິກິນເຂົ້າຕອນແລງໆນີ້ແຫຼະ. ຈາກັນເຈົ້າ ຈາກະດອຍ ກິນກັບເຂົ້າເດີທຸກຄົນເດີ. ໃນເຮືອນຊານຂອງເພິ່ນກໍຊິປະມານສ່ຳນີ້ແຫຼະ. ເຊນະ ເຊນະຢູ່ດົງເຍ ປັນນະ ອໍ ຢູ່ນຳກັນຫົກຄົນທຸກຄົນ. ຮືໄຮ່ແລ້ວຫຼືບໍ່? ຮືໄຮ່ແລ້ວຫຼືບໍ່? ຍັງ ຍັງບໍ່ໄດ້ຮື. ໄປກັນເດີ. ເບິ່ງອັນນ່າ ໄປຕັກນ້ຳເດີທຸກຄົນ. ເບິ່ງ ກຸຍໃສ່ກະສອບເອົາ ເຫັນບໍ່? ຕາມປະເພນີຊົນເຜົ່າມັງກອງກໍແບບຊີ້ແຫຼະທຸກຄົນເອີຍ. ເອົາ ເລາະບັນຍາກາດຕໍ່. ເຂົາເຈົ້າໄປຕັກນ້ຳກໍຄືທາງນີ້ເດ້ ແຖວນີ້ນະ ແຖວນີ້ກໍຈະຕັກນ້ຳແຖວນີ້ ເພາະວ່າໃນໝູ່ບ້ານນີ້ມັນມີສອງບ່ອນ ສອງບ່ອນທີ່ເຂົາເຈົ້າໄປຕັກ. ໂອ້ ເອົາລົດຊິງ ຣາຢູ່ແລ້ວລະ ຣາຢູ່ແລ້ວ ເພາະວ່າ ເປົ້າມຽດ. ບັນຍາກາດໝູ່ບ້ານທຸກຄົນເອີຍ ໃນໝູ່ບ້ານ ອັນນີ້ຈະເປັນເຮືອນຂອງສາວດ່ວນ ແຕ່ຕອນນີ້ນ້ອງບໍ່ຮູ້ວ່ານ້ອງໄປໃສແລ້ວ ຍັງບໍ່ຮູ້ວ່ານ້ອງໄປໃສ ຄືຊິແມ່ນແບບໄປເຮັດງານບໍ່ທຸກຄົນ. ມາເບິ່ງນ້ອງນ້ອຍຕຳເຂົ້າທຸກຄົນເອີຍ. ເຂົ້າອີ່ຫຍັງນີ້ນ້ອງ? ເຂົ້າໄຮ່ບໍ່? ຕຳເຂົ້າໄຮ່ເດີທຸກຄົນ. ນີ້ເຫັນບໍ່? ເຂົ້າກໍງາມໆ ທຸກຄົນເອີຍ. ເປັດເຈົ້າກໍສອງໂຕເນາະ. ເປັດເຈົ້າບໍ່? ບໍ່ແມ່ນ. ນ້ອງກໍເປັນພາສາລາວແຫຼະທຸກຄົນເອີຍ. ນີ້ກໍຄືບ່ອນສະວິງຈະພັດເຂົ້າ. ຖ້າຂາດຕົວນີ້ກໍຂາດບໍ່ໄດ້ທຸກຄົນ. ນີ້ກະຍັງກະສອງອັນກະຍັງ. ອັນນີ້ໃສ່ຫຍັງອັນນີ້ນີ້? ໃສ່ຫ້ຳເນາະ. ອັນນີ້ເອົາໄວ້ໃສ່ຫ້ຳເດີ. ອັນນີ້ກະຊິໃສ່ເຂົ້າ ຫຼັງຈາກພັດແລ້ວກະໃສ່ເຂົ້າ. ນີ້ແຫຼະທຸກຄົນເອີຍ. ຕອນແລງໆກະຕຳຕະຫຼອດ ຕຳເຊົ້າຕຳແລງ. ຮອດຍາມເຊົ້າກໍຕຳ ຍາມແລງກໍຕຳທຸກຄົນເອີຍ. ກໍຄືແບບຕຳຕອນເຊົ້ານີ້ຈະໄດ້ມາຕອນແລງ, ຄັນຕຳຕອນແລງກໍມາຕອນເຊົ້າມື້ອື່ນ. ຖ້າຜູ້ໃດມີໂຮງສີກໍຈະຕຳແບບງ່າຍໆ ຕຳໜ້ອຍດຽວ. ຖ້າວ່າມີໂຮງສີ ບໍ່ມີໂຮງສີກໍເລີຍຕຳຈົນເຂົ້າມັນຂາວ ຈົນໄດ້ກິນໄດ້ພຸ້ນແຫຼະ ເວົ້າລວມແລ້ວກໍໄດ້. ຕຳຕະຫຼອດບໍ່? ຕຳໂລນິກ ປລືເລີກໂລຊະ. ເອົາ ຕຳແຕ່ຕອນເຊົ້າ ຕຳແຕ່ຕອນແລງທຸກຄົນ. ຕອນເຊົ້າບໍ່ໄດ້ຕຳເນາະ. ເລ່ນປີແມ່ປໍລະ ຕະລະວືດ. ອີ່ແມ່ເພິ່ນກໍໄປຫຼິ້ນໃນບ້ານແຫຼະທຸກຄົນ. ສ່ວນຫຼາຍໃນເຂດຊົນນະບົດນີ້ຈະຄືແບບຍາມແລງໆ ຫຼືວ່າຖ້າບໍ່ໄດ້ມີວຽກກະຈະໄປຫຼິ້ນເຮືອນໝູ່ເດ້ ໄປນັ່ງໄປແອວໄປລົມກັນໃນເຮືອນໝູ່. ສ່ຳນີ້ກໍຄືສຳເລັດແລ້ວເນາະ. ພັດແລ້ວກໍຄືໄດ້ມາເລີຍທຸກຄົນເອີຍ. ເອົາ ວິຖີຊີວິດໃນຊົນນະບົດໃນບ້ານໆ. ອັນນີ້ກໍຈະເປັນອັນນ່າ ເຮືອນຄົວຂອງນ້ອງໄດ໋ທຸກຄົນເອີຍ. ເຫັນບໍ່? ເຮືອນຄົວຂອງນ້ອງ. ອັນນີ້ຄືສວນຜັກສວນຫຍ້າ. ນີ້ເຮືອນຄົວ ເວລາໃຫ້ຢູ່ໃຫ້ກິນ ແຕ່ງຢູ່ແຕ່ງກິນກໍຄືຈຸດນີ້ແຫຼະ. ຈັກຄົນນີ້ເຮືອນເຈົ້າ? ຫົກຄົນ. ຫົກຄົນ. ຜູ້ຊາຍຈັກຄົນ? ຜູ້ຊາຍຜູ້ດຽວ. ຜູ້ດຽວອີ່ພໍ່ເຈົ້າ ກາຍນັ້ນຜູ້ຍິງເບິດ. ເອົາ ທຸກຄົນເອີຍ ສະແດງວ່າຜູ້ຍິງຫ້າຄົນ. ເອົາ ຊິຂໍໄປກ່ອນເດີ. ດຽວທຸກຄົນກະຊິເລາະບັນຍາກາດຕໍ່ ເລາະໃນໝູ່ບ້ານຕໍ່. ພຸ້ນກະຊິໄດ້ເລາະລົງໄປພຸ້ນແຫຼະທຸກຄົນ. ພຸ້ນ ເຫັນບໍ່? ໃນໝູ່ບ້ານນີ້ກໍຄືແບບທຳມະຊາດຫຼາຍທຸກຄົນ. ອັນນີ້ເປັນເຮືອນຂອງສາວສຸກເດີທຸກຄົນ. ເຫັນບໍ່? ເປັນເຮືອນຂອງສາວສຸກ. ໂອ້ ໃນເຮືອນສາວສຸກກໍມີແຕ່ໄມ້ຟືນ ຟືນຢ່າງໂບ່ງເລີຍ. ດົນແລ້ວບໍ່ໄດ້ໄປຢ້ຽມຢາມແຖວນີ້ທຸກຄົນ. ສາວສຸກບໍ່ຮູ້ວ່າເພິ່ນຊິຢູ່ເຮືອນຫຼືບໍ່. ປ້າ ບັນຍາກາດໃນໝູ່ບ້ານຕາລິງທຸກຄົນ ກໍຄືທາງນັ້ນກໍຈະເປັນພູເຂົາເບິດ ລຽບໃນໝູ່ບ້ານ ອ້ອມໝູ່ບ້ານເລີຍໄດ໋ທຸກຄົນເອີຍ. ພູເຂົານີ້ເຂົາຈະບໍ່ໄດ້ຖາງໄດ໋ ເຫັນບໍ່? ອະນຸລັກໄວ້ ຈະມີປ່າຊ້າ ຈະມີທາງນັ້ນທຸກຄົນ. ນີ້ ອັນນີ້ຄືພູເຂົາ. ເອົາ ບັນຍາກາດໃນມື້ນີ້ທຸກຄົນເອີຍ. ໂອ້ ມາພໍ້ອີ່ແມ່ຂອງສາວສຸກເດີທຸກຄົນ. ເພິ່ນກະຕຳຊີ້ນຕຳແພ ບັນຊວນເດ້ແມ່ເຖົ້າ. ອ້າວ ອັນນີ້ຕຳອີ່ຫຍັງແດ່ຍະ? ຕຳແພ ແພ ແພນີ້ເຂົານຸ່ງບໍ່? ບໍ່ໄດ້ນຸ່ງບໍ່ແພນີ້? ກໍຄືເຮັດອັນນ່າ ອີ່ຫຍັງເຂົາເອີ້ນ ຕີນອັນນ່າ ແນວຕໍ່ຊີ້ນເນາະ. ເຂົາເຮັດໄວ້ເພື່ອຕໍ່ຊີ້ນ ຊີ້ນຈົກ ຫຼືວ່າຊີ້ນໝົກ ຊີ້ນໝົກເນາະ. ອັນນີ້ກໍບໍ່ແມ່ນໄດ້ຊີ້ນທາງເຜົ່າມັງກອງເນາະ ຍະເນາະ. ອັນນີ້ທາງຊີ້ນທາງຕາໂອ້ຍ ຊີ້ນທາງຕາໂອ້ຍ ບໍ່ແມ່ນຊີ້ນທາງເຜົ່າມັງກອງ. ຊີ້ນທາງເຜົ່າມັງກອງພຸ້ນ ຈະເປັນລວດລາຍແບບນັ້ນເດີທຸກຄົນ. ໂອ້ ຕຳແບບຊີ້ກໍເມື່ອຍຄືກັນ ໄດ້ນັ່ງຢູ່ນີ້ຕະຫຼອດ. ນີ້ຊິໝົດແລ້ວເນາະ ໝົດແລ້ວເນາະ. ຊິຈື່ຕານນັ້ນ ຊິກະໃສ່ຢາຢາ ຈື່ປົນກັນໃນ ປົນກະໃສ່ ປົນຕະໄງ ປົນຕະໄງ. ໂອ້ ໃຈເນາະ ປົນຕະໄງເລີຍ ປົນຕະໄງແນ່ນະ. ໂອ້ ສີ່ມື້ເພິ່ນຕຳທຸກຄົນເລີຍ ຈົນຊິໝົດແລ້ວໄດ໋. ເບິ່ງ ໂອ້ ຊິໝົດແລ້ວໄດ໋ ສີ່ມື້ຫ້າມື້ໝົດເນາະ. ອັນນີ້ໄດ້ຈັກຜືນ? 10 10 ຜືນ. ປາ 10 ໝື່ນ 10 ຜືນ. ບໍ່ໄດ້ຂາຍບໍ່? ບໍ່ ບໍ່ໄດ້ຂາຍເນາະ. ເຮັດເອງ ໃຊ້ເອງ. ນີ້ແຫຼະທຸກຄົນ ວິຖີຊີວິດໃນໝູ່ບ້ານ ກໍຄືສືບທອດແຕ່ສະໄໝແຕ່ກີ້ ເປັນຕຳສິນ ເປັນຕຳແພແລ້ວທຸກຄົນເອີຍ. ຜູ້ເຖົ້າເພິ່ນກະຍັງຖືວ່າຍັງສືບຕໍ່ແຕ່ສະໄໝແຕ່ກີ້ບູຮານ. ຄິດວ່າດົນເພື່ອຊິແລ້ວ ກໍບໍ່ດົນປານໃດເນາະ. ຕົວເບິ່ງເທື່ອກໍໃສ່ເຮົາ ຄັນຊີ້ນເທື່ອກໍໃສ່ເຮົາ. ແຜ່ນອັນກະໃສ່ແລ້ວ ເບິ່ງອັນປັດເພື່ອຈອກ ເບິ່ງວ່າໃສ່ໃສ່ໃສ່. ເພິ່ນວ່ານະ ຄັນສາມສີ່ຜືນນີ້ ຜູ້ຕຳເປັນຜູ້ຕຳໄວນີ້ກະບໍ່ຮອດເດືອນຊ້ຳ. ສາວສຸກໄປໃສ? ສະຫວັນ. ໄປສະຫວັນແລ້ວ? ໄປເຮັດງານບໍ່? ອໍ ໄປເຮັດງານດົນແລ້ວບໍ່ຢະ? ເດືອນໜຶ່ງແລ້ວເນາະ. ຄັນໝົດເດືອນນີ້ແລ້ວກໍເດືອນໜຶ່ງ. ໄປເຮັດງານຫຍັງ? ບໍ່ຮູ້. ອໍ ເພິ່ນໄປນະ ບອກຢູ່ບໍ່ອີ່ແມ່ນະ? ວ່າ ມາໂທລະສັບຕໍ່ໄປງານນີ້ ງານນະ. ແຕ່ວ່າບອກວ່າຊິໄປເຮັດງານ. ແມ່ນໄປເອົາຜົວບໍ່? ຄັນເອົາຜົວແລ້ວກໍແລ້ວ ມີແຕ່ກຽມ ມີແຕ່ກຽມຄ່າດອງເນາະ ຄັນໄປເອົາຜົວນະ. ຢູ່ເຮືອນກໍບໍ່ມີຜົວເນາະ ໄປຫາຜົວ. ນີ້ສາວສຸກໄປຫາຜົວແລ້ວເດີທຸກຄົນເດີ. ຢູ່ເຮືອນກໍບໍ່ມີໃຜມາຈີບເນາະ ບໍ່ມີຜູ້ໃດມາແອ່ນເພິ່ນ ກໍເລີຍມາຫາຜົວຢູ່ສະຫວັນພຸ້ນເນາະ. ຄັນໄດ້ເງິນ ສົມມຸດວ່າສາວສຸກໄດ້ເງິນນີ້ ຝາກຢູ່ບໍ່ໃຫ້ຢະ? ຝາກ ເຂົາກໍບໍ່ເອີ້ນດອກ ເອີ້ນຕົວະ. ອໍ ຄັນສົມມຸດວ່າມີນັ້ນນະ ລະຝາກຢູ່ບໍ່? ບໍ່ໄດ້ຝາກ. ໂອ້ ໄດ້ໃຊ້ຜູ້ດຽວລາວເດ້ເນາະ. ຊື້ເຄື່ອງສຳອາງ ເຄື່ອງແຕ່ງໂຕລະ. ອັນນີ້ຄືອີ່ແມ່ຂອງສາວສຸກເດີທຸກຄົນເດີ. ຢູ່ໃນເຮືອນຍັງຈັກຄົນຢະ? ຍັງສອງ ຍັງຫົກຄົນ. ຍັງຫົກຄົນ ສາວສຸກກໍໄປແລ້ວທຸກຄົນເອີຍ ຍັງເຫຼືອແຕ່ຫົກຄົນ. ບໍ່ເຫັນສາວສຸກແລ້ວ ໄປຫາມື້ນີ້ທຸກຄົນເອີຍ ສາວສຸກກໍເລີຍບໍ່ຢູ່ລະ. ສາວສຸກກໍຕຳເປັນບໍ່ນີ້ນະ? ຕຳເປັນຢູ່ບໍ່ສາວສຸກນະ? ຕຳນະ. ກ່ອນນີ້ເນາະ ເປັນຢູ່ເນາະ. ອ້າວ ໝູນີ້ທຸກຄົນເອີຍ. ມັນມີສອງບ່ອນນະ ເຂົາໃສ່ອັນນັ້ນ ເຂົາໃສ່ພາຍນະ. ແລະອັນນີ້ ແລະອາຈານປະ ໄທ ໄທ. ອໍ ກາດຢູ່ບໍ່ຈອງໄທ? ກາດ ກາດເນາະ. ຕຣາມເຈີ ຄືໄຮ່ເປັນທີ່ຮຽບຮ້ອຍແລ້ວທຸກຄົນ. ຖ້າແຕ່ຝົນຕົກເນາະ ຖ້າຝົນຕົກແລ້ວກໍຊິຊັກໄຮ່ເດີທຸກຄົນເດີ. ຮອດມື້ຊັກໄຮ່ແລ້ວ. ໂອ້ ຂາດແລ້ວເນາະ. ຂາດ ຂາດນີ້ຕ້ອງໄດ້ຕໍ່ເດີທຸກຄົນເດີ. ຖ້າບໍ່ຕໍ່ນີ້ກໍບໍ່ໄດ້ເດ້. ມັນຂາດແລ້ວ ເຫັນບໍ່? ໄຮ່ເພິ່ນປີນີ້ກໍໃໝ່ຄັກເດ້ເພິ່ນວ່າ. ຕໍ່ແບບນີ້ແຫຼະເນາະ. ຕໍ່ແບບຊີ້ແຫຼະເດ້ ເຂົາຕໍ່ພາຍນະ. ຕໍ່ແບບສະບາຍໆເລີຍ. ຮຽບຮ້ອຍບາດນີ້ ມັນຈະຕຳຕໍ່ໄປ. ນັ້ນ ເງິນ ຂ້າພະເຈົ້າ ຫຼານຂອງອາຍະເພິ່ນໄປຕັກນ້ຳເດີທຸກຄົນ. ເບິ່ງນະ ໄກເດ້ ບໍ່ໄປຕັກນ້ຳ ຕ້ອງຖືລົດ ຖ້າບໍ່ໄດ້ຖື. ສາວເງິນທຸກຄົນ ໂອ້ ໃຫຍ່ສູງ ຢອງເຮົາ. ສາວເງິນທຸກຄົນ ເປັນຫຼານຂອງອັນນ່າ ສາວສຸກຫັ້ນແຫຼະ ພຸ້ນ. ສາວເງິນໄປຕັກນ້ຳ. ອ້າວ ຕອນນີ້ກະຊິຂໍກັບກ່ອນເດີ ອາຍະເດີ. ມື້ນີ້ໄປຫາສາວສຸກບໍ່ເຫັນທຸກຄົນ ເພາະວ່ານ້ອງໄປເຮັດວຽກແລ້ວ ເຮັດວຽກຢູ່ເມືອງໃຫຍ່ ກໍຄືສະຫວັນນະເຂດ. ເອົາ ທຸກຄົນ ກໍຊິກັບກ່ອນ. ອັນນີ້ຄືບັນຍາກາດໃນໝູ່ບ້ານ. ໂອ້ ທຸກຄົນເດີ ມ່ວນໆ ບັນຍາກາດນະມື້ນີ້. ສ່ວນຫຼາຍນະ ໃນໝູ່ບ້ານນີ້ຈະເຮັດຈັງໂບງຫຼາຍ ຫຼາຍທີ່ສຸດທຸກຄົນ. ນີ້ ກະຊິໄດ້ເລາະບັນຍາກາດແຖວນີ້ ພຸ້ນໄປພຸ້ນ. ຫຼັງຄາໃດຫຼັງຄານັ້ນກໍມີແຕ່ຟືນ ເຂົາເຈົ້າຈະເອົາໄວ້ແຖວຕາລາງເຮືອນທຸກຄົນ ເພື່ອຍາມຝົນຕົກ ຍາມຝົນຕົກກະສະບາຍ ເວລາເຮົາດັງໄຟ. ເຫັນບໍ່ນີ້ ຫຼາຍເລີຍ ຕາລາງເຮືອນຄົວຂອງສາວສຸກທຸກຄົນ. ອັນນີ້ກໍຈະເປັນອັນນ່າ ບ້ານຂອງສາວສຸກ ບ້ານເຮືອນຄົວຂອງນ້ອງທຸກຄົນ. ນີ້ຄືຟືນໂຕນີ້ກໍຄືເຂົາເຈົ້າຈະບໍ່ໄດ້ໃຊ້ດົນແລ້ວ ເຫັນບໍ່ ຄືຟືນຈັ່ງຊີ້. ແຕ່ວ່າໃນໝູ່ບ້ານນີ້ມີຫ້ອງນ້ຳຈາກທຸກຫຼັງຄາເລີຍທຸກຄົນ ເຫັນບໍ່ນີ້. ອັນນີ້ກໍຈະເປັນຫ້ອງນ້ຳຂອງສາວສຸກພຸ້ນ ພຸ້ນ. ທາງນີ້ກໍຈະເປັນພູເຂົາໄດ໋ ພູເຂົາມ່ວນໆ ທຸກຄົນ ເຫັນບໍ່. ອັນນ່າສີແດງໆ ກໍຈະເປັນໄຮ່ເຂົາເຈົ້າໄດ໋ ໄຮ່ທາງໄປນີ້ແຫຼະທຸກຄົນ. ມື້ນີ້ເປັນມື້ທີ່ເຂົາເຈົ້າອັນນ່າຄະລຳເບິດບ້ານ ເບິດບ້ານເລີຍ. ອັນນີ້ຄືຈຸດທີ່ເຂົາເຈົ້າຈະເຮັດຮີດແກ່ຮີດເດີທຸກຄົນ ເຫັນບໍ່ນີ້. ອັນນີ້ກໍຄືຈະເປັນອັນນ່າ ຈະເປັນຄວາຍ ເຂົາເຈົ້າຈະຜູກຢູ່ນີ້ ຫຼືວ່າໂຕນີ້ງົວ ຕາມຊົນເຜົ່າ ຕາມປະເພນີທຸກຄົນ. ອັນນີ້ເຂົາຈະເຮັດໃໝ່ໆເດ້ ເຮັດຮີດມາໃໝ່ໆທຸກຄົນ. ນີ້ ແລ້ວກໍຈະເຮັດຫ່າງໆແບບຈັ່ງຊີ້.